ຢ່າໄປປຶກສາ, ຢ່າໄປສອບຖາມຜິດຄົນ. ເຈົ້າ ສະບາຍດີເນາະ, ເຮົາເດ້ສັງຄົມຄົນຄິດຕ່າງ. ເຈົ້າຮູ້ບໍ່ວ່າ ເວລາເຈົ້າມີຄວາມຝັນ, ມີເປົ້າໝາຍ ແລະ ເຈົ້າຢາກໄປປຶກສາ ຫຼື ສອບຖາມໃຜຄົນໜຶ່ງນັ້ນ ແລ້ວເຈົ້າໄປຖາມຜິດຄົນ, ຄວາມຝັນ ແລະ ເປົ້າໝາຍຂອງເຈົ້ານັ້ນ ຕຽມຫຼັບ ຫຼື ຕຽມທໍ້ຖອຍກັບໄປແນ່ນອນ. ເພາະວ່າຫຍັງຫັ້ນບໍ? ເພາະວ່າຄົນທີ່ ເວລາເຮົາມີເປົ້າໝາຍ, ເວລາມີຄວາມຝັນ ແລະ ເຮົາໄປສອບຖາມຜິດຄົນ, ເຂົາກໍຈະແນະນຳຄວາມຄິດ ແລະ ສິ່ງທີ່ເຂົາຄິດໃຫ້ເຮົາ. ສົມມຸດວ່າເຮົາຝັນວ່າເຮົາຢາກໄປເປັນນັກກິລາລີກອັງກິດ, ແຕ່ຄົນທີ່ເຮົາໄປຖາມນັ້ນ ເຂົາບໍ່ຫຼິ້ນກິລາ ຫຼື ເຂົາໄປຮອດແຕ່ທີມຊາດ ຫຼື ໄປຮອດຫຍັງ, ເຂົາກໍຈະບອກວ່າເຮົາເຮັດບໍ່ໄດ້, ເຮົາເປັນໄປບໍ່ໄດ້. ເພາະວ່າເຂົາບໍ່ໄດ້ບອກເຮົາດອກ, ແຕ່ເຂົາບອກໂຕເຂົາເອງວ່າເຂົາຫັ້ນເຮັດບໍ່ໄດ້. ແລະ ມັນສຳຄັນບ່ອນໃດຫັ້ນບໍ? ມັນສຳຄັນຄືຖ້າຈະໄປເຊື່ອເຂົາ, ຈະໄປເຊື່ອຄົນທີ່ເຂົາເຮັດບໍ່ໄດ້ ຫຼື ຄົນທີ່ເຂົາມີຄວາມຄິດແບບນັ້ນແລ້ວ ເຈົ້າໄປປຶກສາເຂົາ, ເຂົາກໍຊິແນະນຳເຈົ້າແບບນັ້ນ ແລະ ເຈົ້າຖ້າໄປເຊື່ອເຈົ້າກໍຈົບເລີຍ. ແຕ່ກົງກັນຂ້າມ, ສົມມຸດວ່າຈະໄປຖາມນັກກິລາໃນລີກອັງກິດທີ່ເຂົາຫຸ່ນສ່ຳເຈົ້າ, ເຂົາຫຸ່ນສ່ຳເຈົ້າ ຫຼື ເຂົາມີຊີວິດທີ່ລຳບາກກວ່າເຈົ້າຫຼາຍ. ນັກກິລາແຖວແຖບອາຟຣິກາ ຫຼື ແຖບບຣາຊິລນີ້ຫຼາຍ ທີ່ເຂົາເລີ່ມຈາກຊີວິດທີ່ທຸກກວ່າຄົນລາວ, ຄົນລາວເຮົາຫຼາຍ. ຖ້າເຈົ້າໄປເບິ່ງຊີວິດເຂົາ, ໄປເບິ່ງນີ້ ແລ້ວເຈົ້າເຊື່ອວ່າມັນເປັນໄປໄດ້, ເຈົ້າກໍຈະສາມາດເປັນໄປໄດ້. ແຕ່ເຈົ້າເຊື່ອວ່າເຈົ້າໄປຖາມໃຜກໍບໍ່ຮູ້ ທີ່ແບບຖາມພີ່ຖາມນ້ອງຫຍັງເຈົ້າ, ຄົນທີ່ເຮັດບໍ່ໄດ້ ເຂົາກໍບອກວ່າເຮົາເຮັດບໍ່ໄດ້. ສະນັ້ນ ສຳຄັນໃນການເວລາທີ່ມີຄວາມຝັນ ມີເປົ້າໝາຍ ໄດ້ໄປຖາມ, ຕ້ອງຖາມໃຫ້ຖືກຄົນ. ຢ່າຊິໄປຖາມຄົນທີ່ເຂົາຈະມາຫຼັບຝັນເຮົາ. ບໍ່ຮູ້ວ່າພີ່ນ້ອງທຸກຄົນເຈີຄືເຮົາບໍ່? ຄືເຮົາແຕ່ກ່ອນເຮົາກໍມີຄວາມຝັນ ມີເປົ້າໝາຍຂອງເຮົາທີ່ເຮັດທຸກມື້ນີ້ແຫຼະ. ເຂົາບອກເຮົາວ່າມັນເປັນໄປບໍ່ໄດ້, ມັນອັນນີ້ ມັນຍາກ, ຢ່າຊິເຮັດເຖາະ, ມັນບໍ່ໝັ້ນຄົງ ຈັ່ງຊັ້ນຈັ່ງຊີ້ ຫຼາຍໆຢ່າງ. ແຕ່ຍ້ອນວ່າຂ້ອຍມີ mindset ມີຄວາມຄິດຄື ຄົນທີ່ບອກເຮົາວ່າເປັນໄປບໍ່ໄດ້ ເຂົາບໍ່ໄດ້ບອກເຮົາ, ແຕ່ເຂົາບອກໂຕເຂົາ. ເພາະເຂົາມີຄວາມຄິດ ແລະ ປະສົບການທີ່ຜ່ານມາບອກເຂົາວ່າເຂົາເປັນໄປບໍ່ໄດ້ ແລະ ເຂົາຢາກໃຫ້ເຮົາໄປຮ່ວມແກ່ງນຳເຂົາ ເພື່ອໃຫ້ເຂົາສະບາຍໃຈວ່າເຂົາຄິດແນວນີ້ຖືກແລ້ວ, ຄິດວ່າເປັນໄປບໍ່ໄດ້, ຄິດວ່າເຮົາເຮັດບໍ່ໄດ້ ມັນດີແລ້ວ. ເຂົາເລີຍຢາກເອົາເຮົາໄປຮ່ວມແກ່ງນຳ. ສະນັ້ນ ເຮົາຢາກບອກພີ່ນ້ອງທຸກຄົນວ່າ ເຈົ້າຊິຖາມຜູ້ໃດ? ລະຫວ່າງຄົນທີ່ເຂົາສຳເລັດ ຫຼື ເຂົາເຮັດໄດ້ ກັບຄົນທີ່ບໍ່ສຳເລັດ ແລະ ເຂົາເຮັດບໍ່ໄດ້, ເຈົ້າເລືອກເອົາ, ເພາະນັ້ນເປັນຄວາມຝັນຂອງເຈົ້າ. ເລືອກເອົາ, ເລືອກຖາມ ແລະ ເລືອກເຊື່ອເອົາວ່າ ເຈົ້າຊິຖາມຄົນທີ່ສຳເລັດ, ຄົນທີ່ເຮັດໄດ້ ຫຼື ຄົນທີ່ຈະມາຫຼັບຝັນເຈົ້າ. ເຮົາ ອາເລ ສັງຄົມຄິດຕ່າງ. ເຈີກັນວິດີໂອຕໍ່ໄປ.